ໂອເຄທຸກຄົນ ສະບາຍດີຍາມເຊົ້າໆນະ. ຕອນນີ້ຂ້ອຍຢູ່ທີ່ຕະຫຼາດແຂວງອັດຕະປື ເຮົາມານຳກັນຢູ່ສາມສີ່ຫ້າຄົນ. ແລ້ວທາງເສັ້ນນີ້ປຸບກໍຈະຮອດຫວຽດນາມບໍ່ໄດ້ ທາງເສັ້ນນີ້ໄດ໋. ນີ້ ອັນນີ້ເຮົາບອກຄ່າວໆ. ເອົາ ທຸກຄົນເອີຍ ດຽວຊິພາໄປເລາະຕະຫຼາດອັດຕະປືກ່ອນ ເພາະວ່າຂ້ອຍກໍຫາກະມາ ແລ້ວກະນອນແຖວໆນີ້ແຫຼະ ມື້ຄືນກໍເລີຍວ່າ ໄປສາຍ ແລ້ວກະຖືໂອກາດນີ້ຍ່າງເລາະຕະຫຼາດອັດຕະປື. ໂອ້ ມີຮູ້ວ່າຊິເລີ່ມຕົ້ນຈັ່ງໃດດີລະ. ໄປ ຕະຫຼາດອັດຕະປືນີ້ກະ ຊ່ວງເຊົ້າໆ ມັນຈະເປັນຊິງຽບໆເດ້ ຄືມີເຫັນຄົນຍ່າງໄປເລີຍຫັ້ນ ຫຼືວ່າເຮົາມາສວາຍພຸ້ນເນາະ ມັນເປັນເພາະເຮົາມາສວາຍ. ອັນນີ້ໂຊນທາງໃນ ອັນນີ້ທາງໃນກໍຈະເປັນເຄື່ອງຍ່ອຍນະ ເຄື່ອງຂາຍຍ່ອຍ ເປັນເກີບເປັນຫຍັງນະ. ອັນນີ້ເປັນກາງໃຈແຂວງ ເຂົາເຈົ້າວ່າມາຂາຍ ເຄື່ອງໃຊ້ຂອງສອຍກະ ມັນກະຊິເປັນ Made in Thailand ຈະເປັນສ່ວນຫຼາຍເດ້. ສັງເກດເກີບນີ້ກະຊິ Made in Thailand ແລ້ວກະສ່ວນອື່ນໆອີກກະຈະເປັນຂອງຈີນ. ນີ້ ມື້ນີ້ເຮົາມາຮູ້ຈັກວ່າຕະຫຼາດຂາຍຂອງກິນເຂົາ ກໍເລີຍຕະຫຼາດຂາຍຂອງກິນເຂົາ ຮະ ຕະຫຼາດຂາຍຂອງກິນຢູ່ໃສ? ຕະຫຼາດຂາຍຂອງກິນ ຂ້າງຫຼັງ ຂ້າງຫຼັງ. ໂອເຄ ຍ່າງໄປ ຍ່າງໄປຊັ້ນ. ອັນນີ້ໃຫ້ເບິ່ງຄ່າວໆກ່ອນ. ຍັງຊອຍເດ້ເນາະ. ເປັນເພາະວ່າຕອນນີ້ປະມານຈັກ 8 ໂມງປາຍໆ ຕອນນີ້ 8 ໂມງປາຍ ກະຊັ້ນ 8 ໂມງປາຍໆປຸບນີ້ເຂົາໄປໄດ້ອັນນັ້ນແລ້ວ ມັນສວາຍແລ້ວ ຄົນກໍເລີ່ມມີຍ່າງນະ. ນັ້ນເດ. ໃສ ໝ່ອງໃດ? ທາງພຸ້ນເນາະ. ໄປ ພາເປັນໄກໃຫ້ແດ່ໄປ. ເຄີຍມາໄດ້ໄໝ? ເຄີຍມາຄັ້ງໜຶ່ງນະ. ດຽວໃຫ້ຫົວໜ້າດອນພາເລາະ ເພາະວ່າເພິ່ນເຄີຍມາເທື່ອໜຶ່ງແລ້ວເນາະ. ເພາະວ່າແຂວງອັດຕະປືນີ້ເປັນແຂວງທີ່ແບບວ່າງຽບສະຫງົບເດ້ ເພາະວ່າອ້ອມໄປດ້ວຍພູ ພູໝົດເລີຍເດ້. ແຕ່ເມືອງເປັນເມືອງທີ່ງາມໃນກາງເທດສະບານເຂົານະ. ໂອ້ ທາງພຸ້ນກໍເປັນ ຈັກເປັນເດີ່ນສາທາລະນະບໍ່ ແມ່ນຫຍັງວະ? ອັນນັ້ນໄປຫຍັງຫັ້ນນະ? ອັດຕະປືແດນງາມ ບ່ອນທີ່ເຂົາເຈົ້າຂຽນ ມີຮູ້ວ່າເປັນໄປເລີຍນະ. ອັນນີ້ໂຊນທາງໃນເດ້ນີ້ ໂຊນທາງໃນ. ຕໍ່ໄປ ສ່ວນຫຼາຍນີ້ກໍເປັນເສື້ອຜ້າຂອງຜູ້ຍິງ ຄືແບບງຽບໆເນາະ. ງຽບ. ໂອ້ ຄົນບໍ່ຫຼາຍປານໃດ. ໂອ້ ໂອ້ ແຕ່ອັນນັ້ນພຸ້ນທ່າການກິນ. ອັນນີ້ກໍເປັນໂຊນທີ່ເຂົາເຈົ້າເຮັດອັນນ່າ ຮ້ານເສີມສວຍ. ຖ້າວ່າຜູ້ໃດມາທ່ຽວອັດຕະປືນະ ເອົາລົດມາສ່ວນໂຕກໍຈະເປັນການດີໄດ໋ ແລ້ວກະວາງໂປຣແກຣມໄວ້ວ່າເຈົ້າຊິໄປທາງເລີນະ. ຄືບ້ານພັກກໍຈະມີຫຼາຍນະ ບ້ານພັກເຂົາເຈົ້າສະອາດດີໄດ໋ ແລ້ວກະເສັ້ນທາງເຂົາດີ ເສັ້ນທາງບ້ານເຂົາບໍ່ໄດ້ມີກະລຶກກຸບກັບໄດ໋ ບໍ່ໄດ້ມີແບບອັນນ່າ ຫຼຸບໂນນ ບໍ່ໄດ້ມີແບບວ່າໂຕນຂຸມໂຕນຫຍັງບໍ່ມີໄດ໋ ເພາະວ່າເສັ້ນທາງເຂົາດີ. ນີ້ ອັນນີ້ຕະຫຼາດຂອງກິນເຂົາ. ໂອ້ ຕະຫຼາດເຂົາກໍໃຫຍ່ເດ້ເນາະ ຕະຫຼາດຂອງກິນນີ້ໄດ໋. ຕາຍ ບາດນີ້ ອັນນີ້ເບິ່ງຊົງນີ້ຄືຊິເປັນໄມ້ແປກນະ ໄມ້ແປກເຂົາເຈົ້າມາອັນນ່າ ດັງໄຟ ໄມ້ແປກ. ຕາຍ ເອົາ ເຮົາຊິຄ່ອຍໆຍ່າງ ເລາະເປັນໂຊນເປັນໂຊນເນາະ. ອັນນີ້ອັນນ່າ ຊີ້ນຄວາຍນະ ແຕ່ເຮົາຮູ້ຈັກວ່າຊີ້ນຄວາຍ ລ້ຽງເອງ. ອັນນີ້ຊີ້ນໝູ ຄືໝູຊ່ວຍເບິ່ງນ້ອງເອີຍ. ຮະ ອັນ ຖາມກໍໄດ້ວ່າໂລເທົ່າໃດ? ໝູໂລເທົ່າໃດ? ໂອ້ ໂລໜຶ່ງ 65 ໂລໜຶ່ງ 65 ກໍ 100 ປາຍກວ່າບາດ 100 ກວ່າບາດ. ອັນນີ້ຍ່າງໆ ພີ້ກ່ອນ ອັນນີ້ກ່ອນ ຖາມລາຄາກ່ອນ ດຽວພີ່ນ້ອງທາງໄທຊິຢາກຮູ້ຈັກ ເພິ່ນກໍຢາກຮູ້ຈັກນະວ່າຊີ້ນໝູຢູ່ແຖວນີ້ເທົ່າໃດນະ. ອາຫານທະເລກໍມີໄດ໋ ເປັນລູກຊີ້ນລູກຫຍັງ ກໍຊິນຳເຂົ້າຈາກໄທ ເປັນສ່ວນຫຼາຍ. ທາງພຸ້ນເປັນບ່ອນຕະຫຼາດອີກບ່ອນໜຶ່ງ ອັນນີ້ເປັນບ່ອນຂາຍຜັກ. ເອົາລະພີ່ໄປ ງາມ. ອັນຍັງເດ້ ຫາເລາະຫຼິ້ນ ເປັນຮູບຕົວເອງເນາະ. ງາມບໍ່? ໂອ້ຍ ແມ່ເບິ່ງ ໂອ້ຍ ງາມເລີຍແມ່. ອັນນີ້ເປັນໂຊນເຄື່ອງຍ່ອຍໄດ໋ນີ້ ໂຊນນີ້ນະ. ໂອ້ ກວ້າງດີເນາະ. ນະ ໂອ້ ໝ່ອງນີ້ຊິເປັນມືດແລ້ວ ໝ່ອງນີ້ນະ. ໃສ ໝ່ອງໃດແດ່? ຍ່າງເລາະມານີ້ບາດນີ້ ຍ່າງມານີ້. ອໍ ໃຫຍ່ອີ່ຫຼີນະ. ເນາະ ກາຍຈະເປັນໝີ່ລະ. ຜັກຫຍັງນີ້ ໝາກຫຍັງນີ້? ໝາກຕະປູ. ເອີ້ນຄືກັນເນາະ. ບໍ່ ເຈົ້າປູກເອົາບໍ່? ຮະ? ແຖວນີ້ປູກເອງບໍ່? ແມ່ນແລ້ວ. ປາກຊ່ອງອະ. ໂອ້ ຂອງປາກຊ່ອງ. ແມ່ນແລ້ວ. ປາກຊ່ອງບໍລິເວນມັນຕິດກັນເດ້ເນາະ. ປາກຊ່ອງບໍລິເວນແດນລາວນີ້ແຫຼະ. ແນະ ຈ້າ ຫາຈະເດົາກ່ອນເນາະ. ຫິວເຂົ້າແລ້ວ ເຫັນເຈົ້າກິນເຂົ້າແລ້ວເຢິກເຂົ້າ. ຂ້ອຍໄປຫາກິນເຂົ້າກ່ອນ. ຄັນອັນຊື້ນີ້ກິນນີ້ກໍໄດ້ບໍ່? ໄດ້. ເນາະ ອັນນີ້ນະ ເອົາ ອັນເກວມາຫາພໍ່ຄ້າອີກກ່ອນ. ອັນນີ້ນະ ປີ້ງເທົ່າໃດ? ໂຕເທົ່າໃດ? 30 ພັນ. ອັນນີ້ນະ 30 ພັນ 30 ພັນກໍບໍ່ຮອດ 100 ເດ້. 100 ໜຶ່ງນີ້ເທົ່າໃດລະເພື່ອນ? ຈັກແຫຼະ 100 ໜຶ່ງກໍ 40 ປາຍບໍ່? 40 ເທົ່າໃດຢູ່ພີ້? ເງິນເລດເງິນເທົ່າໃດ? ບໍ່ຮູ້ຄືກັນ ບໍ່ໄດ້ ຮູ້ຄືກັນເນາະ. ຢ້ານລະເຮົາມີເງິນບາດ. ມີອີ່ຫຍັງແດ່ນີ້? ໝົກອີ່ຫຍັງແດ່? ໝົກປາ. ປີ້ງປາຫຍັງນີ້? ປີ້ງປາກະເພາະ. ປານັ້ນ ປາໜັງ. ເອົາ ເອົາຊະ ເອົາກິນນີ້ເລີຍເຮົາ. ບໍ່ ອັນມື້ເຊົ້າຄົນຫຼາຍບໍ່? ມື້ເຊົ້ານີ້ຫຼາຍເນາະ. ອັນນີ້ສາຍແລ້ວ ເຂົາເມືອໝົດແລ້ວເນາະ. ແຕ່ລະມື້ຂາຍດີ ແຕ່ລະມື້ເນາະ. ຂາຍ ຍອດຂາຍເທົ່າໃດແຕ່ລະມື້? ຍອດຂາຍເທົ່າໃດແຕ່ລະມື້? ຂາຍເທົ່າໃດບໍ່? ຍອດຂາຍແຕ່ລະມື້ ປະມານ 6-7 ແສນ. ໂອ້ 6-7 ແສນກີບ. ນີ້ ເຮົາຊິກິນຢູ່ນີ້ແຫຼະ ເຮົາກໍລະບາດນີ້. ເອົາບໍ່ລະ? ເອົາບໍ່? ອຸ່ນເທົ່າໃດກໍເອົາ. ແຈ່ວບອງບໍ່ນີ້ນະ? ໂດຍ ແຈ່ວບອງຫຼວງພະບາງນະບໍ່? ແຈ່ວບອງອັດຕະປືນີ້ເນາະ. ຢູ່ອັດຕະປືຍັງຂ່າວຫຼວງ ເພາະວ່າມັນຂຶ້ນຊື່ເລື່ອງຂອງແຈ່ວບອງ ຫຼວງພະບາງຫັ້ນນະ. ເຂົາອາດຈະເອົາມາຂາຍນະ ແຕ່ວ່າສູດຫຼວງພະບາງຊີ້ນະ. ອໍ ມີເນາະ. ໂອ້ ຄັນພວກຍ່າງປ່ານີ້ຖືກຕ້ອງເລີຍ ເອົາໄປ. ແມ່ນ ຍ່າງປ່າຄືແຕ່ເຮົາ ຖືວ່າເປັນການດີ. ຂາຍແນວໃດຊັ້ນ? ໃຫຍ່ 50 ພັນ. 50 ພັນເດ້ນີ້ ກະປຸງຮຽບຮ້ອຍ 100 ກວ່າບາດ 100 ກວ່າບາດ 100 ນ້ອຍໆນະ 100 ນ້ອຍ. ອັນນີ້ນະເປັນລາບໝູ. ຈັກລາບຫຍັງ? ລາບໝູບໍ່ນີ້? ແມ່ນ. ລາບໝູປ່າບໍ່? ໝູບ້ານ ໝູບ້ານເນາະ. ລາບ ເຂົ້າໃຈປີຂອງ ປີກ້ວຍ. ອໍ ປີກ້ວຍ. ປີກ້ວຍ. ແມ່ນລະ ໂຕຖືກກັບໄວຍາກອນ. ໂອ້ ຕະຫຼາດອັດຕະປືນີ້ເປັນຕະຫຼາດທີ່ແບບວ່າໃຫຍ່ນະ ແຕ່ວ່າ ຄົນມັນຊອກແລ້ວ ເຂົາເລີຍເຊົາຍ່າງທຸກຄົນ. ນີ້ແມ່ນແບບຕະຫຼາດງຽບເຫງົາແມ່ນໄດ໋. ນີ້ ຍ່າງໄປທາງໃນພຸ້ນເປັນເຄື່ອງ ບ່ອນຂາຍເຄື່ອງ ເຄື່ອງຍ່ອຍ. ຕະຫຼາດອັດຕະປື ນີ້ກໍບໍ່ມີເພື່ອຫຼາຍເດ້ທຸກຄົນເດ້ ກໍເໝືອນກັບຮ້ານຂາຍເຄື່ອງໃນຕະຫຼາດທົ່ວໄປ. ທາງພຸ້ນເປັນບ່ອນຂາຍເສື້ອຜ້າ ແຕ່ວ່າເຂົາຈະແຍກເປັນໂຊນດອກ. ທາງນອກເພິ່ນຈະເປັນໂຊນໜໍ່ໄມ້ເດ້ ອັນນີ້ ບ່ອນແຄມທາງ ມີແຄມທາງໃຫຍ່ ນີ້. ເອົາຫຍັງແດ່? ໝາກຫຍັງນີ້? ໝາກຈັນ. ຮະ? ສົ້ມ ໝາກຈັນ ໝາກຈັນ ໝາກຈັນ. ຕຳແຈ່ວກິນສົ້ມ. ມັນສົ້ມບໍ່? ບໍ່ສົ້ມຫຼາຍດອກ ພໍດີແຊບ ກິນກັບແຈ່ວໜຽວ ແຈ່ວຂົມ. ເຈົ້າຂາຍເທົ່າໃດ? ໂລ 10,000. ໂລ 10,000. ເອົາ 5,000 ຊິ. ໄດ້. ມີເຄື່ອງກິນຫຍັງເທື່ອໃດ? ໃຫ້ຮ້ານເຂົາຕຳແຈ່ວ ຮ້ານຕົວນັ້ນກໍໄດ້ ໃຫ້ຕຳແຈ່ວໜຽວຊິແຊບອ້າຍກິນ. ເອີ ອັນນີ້ຂ້ອຍຢາກຊື້ລອງເບິ່ງຊື່. ເຈົ້າມີອັນນັ້ນບໍ່? ຫຶ? ມີຫຍັງ? ອັນນັ້ນກໍໄດ້ ຂ້ອຍຢາກອັນນັ້ນເຈົ້າ ເບິ່ງ ເທົ່າໃດນີ້ນະ? 5,000. 5,000 ບໍ່? ເອີ 5,000. ເອີ 5,000 ຊະ. ອັນບໍ່ ອັນນີ້ມີຕົວລ້າງເນາະ ຂ້ອຍຢາກກິນເລີຍຫັ້ນນະ. ໂອ້ ໄດ້ນ້ອງໄປລ້າງ. ເອີ ໄປລ້າງໃຫ້ຊະ. ມາຫຍັງກໍລືມແລ້ວ. ໝາກຈັນ. ໝາກຈັນ ອັນນີ້ດຽວລາວໄປລ້າງໃຫ້ກ່ອນ ອັນນີ້ ເອີ ລາວໄປລ້າງໃຫ້ດີໆ ແລ້ວຈຶ່ງມາກິນ. ເປັນແນວໃດ ອັນນີ້ກິນແນວໃດ? ເອີ ແລ້ວຄ່ອຍໄປລ້າງໃຫ້ກ່ອນ. ດຽວຈະມາກະທັນ. ບໍ່ ໝາກຈັນກໍຈະກິນສົ້ມ. ເອີ ເອົາ ດຽວໆ ໄປລ້າງ. ເຄີຍເຫັນ. ເຄີຍເຫັນບໍ່? ເອີ ເຄີຍ. ບໍ່ ອັນ ໝາກໄມ້ນີ້ ອັນ ມັນເກີດຢູ່ບ່ອນໃດ? ມັນເກີດທຳມະຊາດ ມັນເກີດແບບວ່າເປັນສວນເກົ່າໆ ເຂົາ ສວນເກົ່າ ເຂົາຈະປູກ ແຕ່ວ່າດຽວນີ້ເຂົາຊິບໍ່ ເດ້ນີ້ ອ້າຍຊີມຕົວນີ້ ຊີມຕົວນີ້ ແຕ່ອ້າຍຕ້ອງກິນກັບແຈ່ວ ກິນກັບແຈ່ວ ແຈ່ວໜຽວນີ້ ຮ້ານຕຳສົ້ມຕົວນັ້ນນະ ແຊບ ແຕ່ວ່າຕ້ອງກິນກັບແຈ່ວໜຽວ. ລອງດູ ລອງຊີມເບິ່ງກັນ. ລົດຊາດຄ້າຍໆ ໝາກກະທັນນັ້ນແຫຼະ. ເອີ ເຈົ້າ ມັນກິນສົ້ມ ຄ້າຍໆ ແຕ່ມັນຄັກກວ່າໃດ໋. ເອົາໜ່ອຍແມ່ ໜ່ອຍແມ່. ແຊບຢູ່ເດ້ ຜັດໆ ໜ້ອຍໜຶ່ງ. ກິນກັບແຈ່ວມັນຈະເຂົ້າກັນ ແຕ່ວ່າກິນກັບມັນ ບອກວ່າກິນກັບແຈ່ວມັນແຊບ. ລັກສະນະຄືໝາກກະທັນ ປີໜຶ່ງ ແຕ່ວ່າລົດຊາດກໍຄ້າຍໆ. ປີໜຶ່ງເຮົາກິນເທື່ອໜຶ່ງ ມັນບໍ່ມີຕະຫຼອດນະ. ຫຶ? ແຊບຢູ່ ຄ້າຍໆ ໝາກກະທັນ ອອກຜັດໆ ໜ້ອຍໜຶ່ງ ແຕ່ວ່າມັນຜາດ ມັນອອກຜັດ. ມັນຕ້ອງກິນກັບອັນນັ້ນແຈ່ວເນາະ ແຈ່ວເດີ ແຊບເດີ. ເອົາໄປຟາດ ແລ້ວກໍ ແມ່ນ ເຂົາຈະກິນກັບແຈ່ວ ມັນກິນແຕ່ມັນບໍ່ແຊບ. ແລ້ວກໍຄ້າຍໝາກສະໝໍເນາະ. ແມ່ນ ໝາກສະໝໍ ແມ່ນໆ ຄ້າຍໆ ແຕ່ວ່າໝາກສະໝໍຊິຝາດກ່ອນມັນ ແຕ່ວ່າຕົວນີ້ ຝາດກວ່າ ມັນຄ້າຍໆ ກັນແຫຼະ ມີລົດຊາດດີ. ໝາກສະໝໍມັນເກີດຢູ່ທົ່ງນາເດ້. ໝາກອັນນີ້ພື້ນທີ່ທີ່ມັນຢູ່ ມັນຢູ່ໃສ? ຮະ? ໝາກອັນນີ້ພື້ນທີ່ທີ່ມັນຢູ່ ມັນ ຖ້າວ່າເປີດ ມັນຊິຢູ່ເມືອງສານໄຊເກົ່າເດີ. ເມືອງສານໄຊ ເມືອງສານໄຊເກົ່າ. ອໍ ຄັນຖ້າວ່າອອກຈາກຕະປື ມັນຊິມີແຕ່ແຄມປາກຊ່ອງ. ໃບມັນເປັນແບບໃດ? ຈັກ ນ້ອງກໍບໍ່ຈັກຄືກັນ ຮູ້ແຕ່ເຂົາວ່າໝາກມັນເປັນກົກເກົ່າໆນະ ແບບຄົນລຸ້ນໃໝ່ເຂົາຈະບໍ່ປູກ. ອໍ ໂອເຄ ໂອເຄ ໄປຊັ້ນ ສະໄໝໂບລານເນາະ. ໂອເຄ ຂອບໃຈ ຂອບໃຈ. ໄປກ່ອນ ບັດນີ້ເມືອກ່ອນ. ນີ້ຄືໝາກ ມາພີ່ນ້ອງ ລືມເດ້. ແຕ່ວ່າກິນໄປກິນມາແຊບຢູ່ນະ. ແຊບຢູ່. ໄປຫາຄົນຄັບ ເພື່ອເດີນທາງຫັ້ນນະ ກິນໝາກອັນນີ້ກໍຈະຄືນອນ. ອັນນີ້ມາຈາກປາກຊ່ອງເດ້ນີ້ ນີ້ ປາກຊ່ອງບໍລິເວນ ເພາະມັນເຄືກັນເດ້ ເດ້. ໂອເຄທຸກຄົນເດີ ນີ້ຄືຕະຫຼາດແຂວງອັດຕະປື. ເຮົາເມືອກ່ອນບັດນີ້ ບາຍບາຍພີ່ນ້ອງ.